ດີເດີພີ່ນ້ອງ. ຕອນນີ້ກໍກຳລັງຊິເດີນທາງເນາະ, ຕອນນີ້ກໍນັ່ງຖ້າລົດຢູ່ພີ່ນ້ອງ. ຟ້າວແຮງ ຄິວກໍບໍ່ມີ ຄິວກໍບໍ່ມີເນາະພີ່ນ້ອງເນາະ. ເບິ່ງຖ້າຊົມຖ້າລຸ້ນໄປນຳກັນວ່າສາວຫົງຊິໄປຈັ່ງໃດເນາະພີ່ນ້ອງເນາະ. ຕອນນີ້ກໍຖ້າລົດໂດຍສານຢູ່ຕອນເຊົ້າ. ເຊົ້າໆ ນັ່ງຖ້າ ນັ່ງຖ້າຢູ່. ລົງມາລະ ຈັກໜ້ອຍ ຈັກໜ້ອຍ ຈັກໜ້ອຍ. ລົງມາລະ ມາ ມາ ໄປລະ. ຕອນນີ້ກໍຂຶ້ນລົດແລ້ວພີ່ນ້ອງ. ຕອນນີ້ລົດກໍອອກແລ້ວ. ຕອນນີ້ກໍຮອດຫຼັກ 35 ແລ້ວ. ແມ່ນ ຈັກແມ່ນບໍ່ແມ່ນ ຊົງເດີຄືນ. ແມ່ນອີ່ຫຼີ ຕິກຕອກ ຕິກຕອກ. ອັນນີ້ເປັນຕະຫຼາດຫຼັກ 35 ເນາະ ປີ້ງໄກ່ໃຫຍ່ພີ່ນ້ອງ. ເບິ່ງປີ້ງໄກ່ເດີ ມາລຸ້ນນຳກັນ ປີ້ງໄກ່. ປົກກະຕິເຂົາເຈົ້າຊິແລ່ນມາຂາຍເນາະ ມື້ນີ້ຄືບໍ່ເຫັນ. ກໍຂາຍເຄື່ອງ. ໂອ້ ໂທລະສັບກໍຊິແຕກຄາແລ້ວ. ປີ້ງ ເອົາດິ ເອົານ້ຳ ນ້ຳໄຂ່ນົກ ໝາກມ່ວງ ນ້ຳເຢັນ ເອົາມາ ນ້ຳ ເອົານ້ຳ ນ້ຳໄຂ່ນົກ ໝາກມ່ວງ ນ້ຳ ນ້ຳ ເອົານ້ຳ ນ້ຳໄຂ່ນົກກະທາ ໝາກມ່ວງ ນ້ຳນີ້ບໍ່? ເອົານ້ຳ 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 ເອົາມາສາມຂວດ 5000 ນີ້ບໍ່? ໄຂ່ນົກ ໝາກມ່ວງ ກິນນ້ຳຫຼາຍບໍ່ໄດ້ ຂ້ອຍຍັງປວດຍ່ຽວ. ບໍ່ໄດ້ເອົາດອກ. ປີ້ງໄກ່ ມີແຕ່ໄກ່ປີ້ງໃຫຍ່ໆ ກະຕຸ້ຍກະຕຸ້ຍເດ້ເນາະ. ໄປແລ້ວ ໄປໃຫຍ່ແລ້ວ ລົງໄປເຊີນ. ດສະຫວັນແລ້ວພີ່ນ້ອງ ໃກ້ຊິໄດ້ຮອດແລ້ວ ໃກ້ຊິໄດ້ຮອດຄິວລົດແລ້ວ. ໂຮງຮຽນຫຍັງອັນນີ້ ຈັກຊື່ ໂອ້ຍ ຮ້ອນເດ້ ລົດຕິດ. ນີ້ກໍຮອດຄິວສະຫວັນ ຮອດຄິວສະຫວັນແລ້ວເນາະ. ນີ້ຊິລົດກໍຊິຫຼາຍແດ່ ໄປ ເຮົາກໍຊິໄປຊື້ເຄື່ອງຊື້ ເມືອໃສຕໍ່? ທັນໄດ້ເມືອ. ນີ້ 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 ເດີນຍ່າງທາງນີ້ເນາະ ເພາະວ່າມັນແດດພີ່ນ້ອງ ເຂົ້າຫ້ອງນ້ຳກ່ອນ. ຕະຫຼາດສະຫວັນກໍຊິໃຫຍ່ແດ່ພີ່ນ້ອງ. ພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ເຂົາເຈົ້າຂາຍເຄື່ອງເນາະ ອັນນີ້ເຂົາເຈົ້າເຮັດເລັບ ຂໍທານກໍມີພີ່ນ້ອງ ຄືຕະຫຼາດເຮົາເລີຍ. ໂອ້ ເຖົ້າກັງຟູເພິ່ນມັກໄດ໋ນີ້ ເບັດຊີດນີ້ພີ່ນ້ອງ ເປັນສີເມັດໆເນາະ. ປາດໂທ້ ສະອອນ ລາຍງາມ. ແລ້ວ ຂຶ້ນລົດແລ້ວເນາະ ຕອນນີ້ກໍ ໂອ້ຍ ຄິວ ໂອ້ ໄປຊົມຊີມັນກໍດີຢູ່ໄດ໋ ເຮົາຂໍມັນກໍໄດ້ຢູ່ ມັນກໍໃຫ້ຢູ່. ຊ່ວງອີຕາຫ້າ ຕອນນີ້ກໍກຳລັງຊິອອກເນາະ ໄດ້ໝູຂ້ອຍນະ ເວົ້າກັນຢູ່ເນາະ ເຮົາໝົດ 32 500 ກໍໄດ້ ຊິຣີວິວໃຫ້ເບິ່ງເທື່ອລະເລັກລະນ້ອຍເດີພີ່ນ້ອງ. 31 ຄົນອື່ນເຂົາກໍຂາຍ ແມ່ນໆ ໂອ້ຍ ແມ່ເຖົ້າເອີຍ ບໍ່ທັນລົດ. ຢາກຝາກເຄື່ອງຝາກຂອງ. ອັນນີ້ຄິວລົດສະຫວັນທ່າແຂກ ປາກເຊເນາະ ຊິມາຊື້ຢູ່ນີ້ ແລ້ວກໍຊິມາຖ້າລົດຢູ່ນີ້ພີ່ນ້ອງ. ໂອ້ຍ ບໍ່ ໄປ ບໍ່ຢ້ານດອກ ໄປ ໄປ ມັນຊິມີຄົນເມົາແມ່ ນີ້ຊິໂທບອກເຂົາມາ ເຂົາຝາກຢາມາໃຫ້ບ້ານ ເອົາ 11 ໂມງເຄິ່ງເດີ. 11 ໂມງເຄິ່ງ. ເດີນທາງເທື່ອໃດລະກະເມື່ອຍໆ ຮູ້ສຶກວ່າ ນີ້ວົງວຽນ ວົງວຽນອີ່ຫຍັງອັນນີ້ ກວາງນ້ອຍ. ສະຫວັນນະເຂດນີ້ວົງວຽນຫຼາຍໆ ພີ່ນ້ອງ. ອັນນີ້ເປັນທາງເຂົ້າຄິວລົດ. ເຮັດແລ້ວແລ້ວເນາະ ເຮັດບັດແລ້ວແລ້ວ ພີ່ນ້ອງ ນັ່ງຖ້າຂຶ້ນລົດ. ນີ້ບັນຍາກາດຢູ່ໃນອັນສະພານເນາະ ກໍຊິເປັນປະມານນີ້. ຄົນອື່ນນະໄປເບິດແລ້ວ ເພາະວ່າສາວຫົງນະເຮັດບັດອັນນີ້ ເຮັດບັດ 3 ມື້ນີ້ນະ ມັນກໍເລີຍຊ້າເນາະ ເພື່ອຖ່າຍຮູບ ເພື່ອອີ່ຫຍັງອີກ. ແມ່ນ ໄກກວ່າ ໄປຊອກອີກມັນໄກ ບັດນີ້ຍາກ ເອົາເງິນ ອັນນີ້ຢູ່ທີ່ 41 ບາດ 73 ບາດ. ບາດ 43 ກໍຢ້ານວ່າມັນຍາກຫຍັງນະ ບໍ່ເຄີຍມາເຮັດເນາະ. ໂອ້ຍ ກໍທຳ ໂທຫາກ່ອນ ກຳລັງຂອງເຮືອນນັ້ນລະ ໄປຫາແນວຫຍັງກິນກັບລູກກັບເພິ່ນ. ເລັວເນາະ ເລັວຢູ່. ຊ່ວງກາງເດືອນວ່າສິ້ນເດືອນເດີ ຄົນຫຼາຍ. ສິ້ນເດືອນຄົນຫຼາຍ. ຊ່ວງກາງ ກຳລັງຂວາເມືອ. ເອົ້າ ມັນຊິຍາກເນາະ ເສຍແຕ່ເງິນ ງ່າຍກໍຢາກ. ໂອ້ຍ ຊິ ໄປຈ້ຳອອກບາດນີ້ ຈ້ຳຝັ່ງໄທກໍຍ່າງເມືອເລີຍ. ນີ້ ຕອນນີ້ກໍແລ້ວໄປແລ້ວ ທັງຈ້ຳບົງຈ້ຳບັດເນາະ. ຮອດອັນມຸກດາຫານແລ້ວຮຽບຮ້ອຍເນາະພີ່ນ້ອງເນາະ. ຂ້າມມາກໍແມ່ນເລີຍ ຄົນມາຖ້າກໍຫຼາຍທາງໃນກໍມີ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ. ຝາກກົດໄລກົດແຊຕິດຕາມຊ່ອງສາວຫົງແດ່ເດີພີ່ນ້ອງເດີ. ຊິອັບເດດໃຫ້ເບິ່ງເລື້ອຍໆເນາະ. ຊິໄປໃສມາໃສກໍຊິອັບເດດໃຫ້ເບິ່ງເທື່ອລະເລັກເທື່ອລະໜ້ອຍເນາະພີ່ນ້ອງເນາະ. ເກັບພາບບັນຍາກາດມາຝາກ FC. ຮ້ອນແດດ ຮ້ອນແດດ. ລົດນະໄປແລ້ວ ແຕ່ວ່າຖ້າຄັນໃໝ່ເນາະ. ຊ້າແຮງພີ່ນ້ອງເອີຍ ເພື່ອຊິໄດ້ມາ ເພື່ອຊິໄດ້ອອກ ເພື່ອຊິໄດ້ເຂົ້າ ເພື່ອຊິແລ້ວແຕ່ລະຈຸດລະຈຸດ ຖ້າເປັນຖ້າມາຕັ້ງແຕ່ 10 ໂມງ ຕອນນີ້ກໍ 11 ໂມງ ຊິ 12 ລະ. ມັນກໍຫຼາຍ ນັກທ່ອງທ່ຽວຈົນເຕັມລົດພີ່ນ້ອງ. ແດດເດ້. ບາຍບາຍ ບາຍບາຍ. ຊິກເຊເວັນ ຊິກເຊເວັນ ຊິກເຊເວັນຈ້ະ ຊິກເຊເວັນ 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 ຊິກເຊເວັນ.